ນ້ອງສາວຍ່ານະ ບໍ່ທັນມີແຟນບໍ່? ບໍ່ມີ. ຍັງບໍ່ໄດ້ຈັກປີລະ ຈັກປີລະ? ໂສດແຕ່ເກີດ. ພີ່ນ້ອງຝັ່ງໄທເນາະ ຢາກມາຢ້ຽມມາຢາມ ມາຫຼິ້ນ ມາລຶ້ງມາເຄີຍນີ້ ຍິນດີຕ້ອນຮັບຢູ່ບໍ່? ຍິນດີຕ້ອນຮັບສະເໝີ. ຄ່າດອງແພງບໍ່ຢູ່ພີ້ບໍ່? ຮະ? ບໍ່ໄດ້ແພງປານໃດ ຖ້າໝູ່ນັ້ນ 50 ລ້ານ. 50 ລ້ານບໍ່? ຄວາຍງົວ. ຄວາຍງົວພ້ອມ. ບາງຄົນກໍມີຄຳຢູ່ໄດ໋. ຄັບ ສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານທີ່ເກົ່າທີ່ເຄີຍພີ່ນ້ອງ. ວິດີໂອນີ້ກະເຮົາຍັງມາຢູ່ທີ່ໝູ່ບ້ານສົບເຊເນາະ ຊິມາເກັບເອົາພາບບັນຍາກາດ ວິຖີຊາວບ້ານໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ ບໍ່ວ່າຊິເປັນການດຳລົງຊີວິດຂອງເຂົາເຈົ້າເນາະ ມາແຕ່ໄຮ່ແຕ່ນາອີ່ຫຍັງຕ່າງໆນະພີ່ນ້ອງເນາະ ເກັບເອົາພາບບັນຍາກາດງາມໆ ມາຝາກພີ່ຝາກນ້ອງ ມາຝາກມາຕ້ອນເນາະ. ໂອ້ ບ້ານເຂົາໄປໄກໆພຸ້ນ ໄປຈົນຮອດພູຊ້າງແຮ່ພຸ້ນນະທຸກຄົນນະ ເນາະ ນີ້ແຫຼະພີ່ນ້ອງເອີຍ ແຕ່ລະໝ່ອງແຕ່ລະບ່ອນກໍພໍໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ເນາະ ພີ່ນ້ອງເອີຍ ຫົນທາງນີ້ຍັງເປັນທາງແດງເໝືອນເດີມ ດັ້ງເດີມເນາະ ບ້ານສົບເຊ ເມືອງອາດສະພອນ ແຂວງສະຫວັນນະເຂດ ສປປ ລາວ ພີ່ນ້ອງ. ງົວຄວາຍເຂົາເຈົ້ານີ້ ຄ່ຳມາແລ້ວເຂົາຈະໄລ່ມາຜູກນະ ໄລ່ມາຜູກເນາະ ເອົາຂີ້ມັນຜູກໄວ້ເປັນປະໂຫຍດພີ່ນ້ອງ ໄວ້ເປັນປະໂຫຍດເນາະ. ພີ່ນ້ອງເອີຍ ເຮືອນຊານລ້ານແປເຂົາເຈົ້າກໍຍັງເປັນແບບດັ້ງເດີມສ່ວນຫຼາຍນະ ແອ້ມດ້ວຍຝາແປ້ນ ຫຼື ຝາໄມ້ເຮເນາະ ຫຼືວ່າຝາສາບ ຝາໄມ້ໄຜ່ບານອີ່ຫຍັງຕ່າງໆເນາະ. ລົດໄຖນີ້ຈະຍັງບໍ່ໄດ້ຄູ່ເຮືອນຊ້ຳ ຮ້ານຄ້າກໍມີເນາະ ໝູ່ບ້ານນີ້ຈະມີຮ້ານຄ້າສອງຮ້ານນະ ຮ້ານຄ້າຂາຍພໍໄດ້ແກ່ໃນໝູ່ບ້ານເນາະ ມີສອງຮ້ານນະທຸກຄົນນະ. ຜູ້ເລີກໄປກາຍມາກາຍເນາະ ກໍແວະມາອຸດໜູນເພິ່ນໄດ້ເນາະ ຮ້ານຄ້າຂາຍເນາະ ໝູ່ບ້ານນີ້ມີສອງຮ້ານທຸກຄົນ. ເຮືອນເຂົາເຈົ້າເປັນດັ້ງເດີມເນາະ ນະ ຊົງເປັນດັ້ງເດີມນະທຸກຄົນນະ ເນາະ. ນີ້ທາງເຂົ້າໝູ່ບ້ານ ຖ້າກາງບ້ານເຂົາເຂົ້າໃນພຸ້ນເນາະ ເນາະ ເນາະ. ຍາມຄ່ຳແບບນີ້ເຂົາກໍມາແຕ່ໄຮ່ແຕ່ນາແຫຼະທຸກຄົນເອີຍ. ຂັບລົດໄຖເນາະເປັນຫຼັກເນາະ ໄປໄຮ່ໄປນາຂັບລົດໄຖເນາະ. ມາເບິ່ງການເຕະຕໍຂອງຢູ່ໃນຊົນນະບົດພີ່ນ້ອງ ເຂົາຈະໃຊ້ພຽງແຕ່ເຊີກ ແລ້ວກໍເອົາຖົງຢາງເນາະ ຜູກນະ ເຮັດເພກມັນພີ່ນ້ອງເອີຍ ເພາະວ່າມັນບໍ່ມີຕາໜ່າງເດ້ ເງິນທຶນຊື້ຕາໜ່າງອີ່ຫຍັງຕ່າງໆເນາະ ນີ້ເນາະ. ໃນນີ້ແຫຼະ ບ້ານນັ້ນ ບ່າວຄົນແຕ່ບ້ານກັນເນາະ ນີ້ ເຕະໄດ້ເສີຍ ມີຄວາມສຸກສະໜຸກສະໜານເນາະ ຫຼາຍ ຫຼາຍໄວລຸ້ນແຖວໝູ່ບ້ານນີ້ ເຂົາຈະມາເຕະຢູ່ນີ້ແຫຼະ ເປັນປະຈຳນະ. ເຕະກະຕໍເນາະ ອອກກຳລັງກາຍຍາມແລງຄົນ ນີ້ ຖືວ່າໃຜບໍ່ຕົກກໍບໍ່ນັ່ງເກັ່ງເລີຍເນາະ ໃຜຕົກກໍບໍ່ນັ່ງເກັ່ງເລີຍນ້ອງເອີຍ. ອອກກຳລັງກາຍ ມື້ໃດຝົນບໍ່ຕົກເນາະ ອອກມາ ເທື່ອເຕະກາງຝົນເລີຍກໍມີເນາະ. ຊ່ວງມ່ວນຄຶກຄື້ນພີ່ນ້ອງ ວ່າຜູ້ແພ້ວເນາະ. ຫຼັກໆເນາະ ລົດໄຖເຂົາເຈົ້າຈະໃຊ້ປະຈຳ ໃຊ້ແກ່ໂຫຼ ແກ່ຟືນ ແກ່ເຂົ້າແກ່ນ້ຳນະທຸກຄົນ. ແຕ່ວ່າສ່ວນຫຼາຍກໍບໍ່ໄດ້ຄູ່ເຮືອນເນາະ ບາງເຮືອນກໍບໍ່ມີເນາະ. ພີ່ນ້ອງເຂດນີ້ບາງເຮືອນກໍບໍ່ມີເດ້ທຸກຄົນເດ້ ອາດຈະບໍ່ຄືກັນເນາະ ແຕ່ລະບ່ອນເນາະ ແຕກຕ່າງກັນເນາະ. ເປັນໝູ່ບ້ານທີ່ກວ້າງ. ນີ້ຕະລ່າງເລົ້າ ເຂົາຈະຜູກສັດເນາະ ຜູກງົວນະ ເຮັດແຫຼ່ງງົວ ຫຍັງຕ່າງໆນະທຸກຄົນນະ ເນາະ. ຕົ້ນພ້າວເຂົາດົກໆ ພີ່ນ້ອງ. ເຂົ້າຢູ່ບໍ່ນີ້? ຄ່ຳບໍ່ ຊິຕຳຫຼືມື້ເຊົ້ານີ້ນະ? ນີ້ເຂົາເຈົ້າຕຳເຂົ້າຄົກບັກໃຫຍ່ທຸກຄົນເນາະ. ໝູ່ບ້ານນີ້ສ່ວນຫຼາຍຍັງຕຳເຂົ້າຢູ່ເນາະ. ຕຳເຂົ້າຢູ່ເລີຍທຸກຄົນເນາະ. ຕົ້ນງິ້ວນີ້ຖືວ່າໄດ້ດົນແລ້ວນະທຸກຄົນນະ. ເກັບເລີຜູ້ສາວບໍ່? ບໍ່ໄດ້ເຮັດຫຍັງ ນັ່ງຫຼິ້ນ. ຂຶ້ນນັ່ງຫຼິ້ນນຳໄດ້ບໍ່ນີ້? ຮະ? ຢາກຫຼິ້ນກໍໄດ້. ມັນຂຶ້ນແນວໃດຊະ? ໄປຖ່າຍຄລິບຢູ່ພຸ້ນນະ ແຕ່ຜູ້ສາວງາມພຸ້ນນະ. ມາຢາມພີ່ນ້ອງບໍ່ ຫຼືວ່າເຮືອນເຈົ້າບໍ່ນີ້? ຢາມເຮືອນນ້າສາວ. ເຮືອນນ້າສາວ. ເຮືອນເຈົ້າຢູ່ພຸ້ນບໍ່? ທາງພຸ້ນ. ທາງເລກ 10 ພຸ້ນ. ຄືທາງເລກ 10 ຕອນເຮົາຈອດລົດບໍ່ນີ້? ເບິ່ງຊິຂຶ້ນນຳນີ້. ຖ່າຍເຮົາໄດ້. ຊິຂຶ້ນນີ້ນະ ຂຶ້ນແດ່. ຜູ້ສາວມາຢ້ຽມພີ່ນ້ອງເນາະ ມາແວ່ຫຼິ້ນນຳພີ່ນ້ອງ ພີ່ນ້ອງເອີຍ. ມາຢາມນ້າສາວ ເຈັບຕີນ. ເຈັບຕີນ ເປັນເລີ ເຈັບຕີນ ເປັນເພີດຈຶ່ງເຈັບນະ. ຢຽບນ້ຳ ຢຽບນ້ຳໃນນ້ຳ. ຢຽບນ້ຳໃນນ້ຳ. ເຈັບ. ບໍ່ໄດ້ຊູໃຫ້ມັນຖືກນ້ຳຕິດຽວນີ້? ຖືກເລີຍນະ. ຮະ? ຊ່າງຖືກເລີຍ. ກໍພະຍາຍາມບໍ່ໃຫ້ມັນຖືກໄດ໋ ໃຊ້ຢາອີຫຍັງແຫຼະ? ບໍ່ໃຊ້ຫຍັງເລີຍ. ມັນເຈັບ ເຈັບທາງນີ້ ມັນຄາບໍ່? ບໍ່ໄດ້ຄາ ມັນເຈັບ ມັນເຈັບແຮງນະ ເບິ່ງຂ້ອຍຍາກວ່າຍາກບາບ. ເຈັບຂັດ ເຈັບຮ້ອນ. ພະຍາຍາມບໍ່ໃຫ້ມັນຖືກນ້ຳເດີ ຢ່າມັນເຊີຍໄປແນວອື່ນ ບໍ່ໃຫ້ຖືກ ອາບນ້ຳກໍບໍ່ໃຫ້ມັນຖືກນະ ຄວາມໝາຍ. ໃຊ້ຢາອີຫຍັງລະ? ບໍ່ໄດ້ໃຊ້ຢາຫຍັງ ຢູ່ຊື່ ໃຊ້ເປິຂີ້ໝູ ຫຼືວ່າອັນນັ້ນກໍບໍ່ໄດ້ໃຊ້ບໍ່ ໃບຫຍ້າຄິວຫຍ້າຂັດນີ້ກະ? ໃຊ້ແຕ່ເກົ່າກັບ ຫຼືວ່າຢາສູບເຮົາຕອນຖືກທຳອິດນະ? ຄິວນັ້ນນະ ໃສ່ເກືອ. ໃສ່ເກືອກໍໄດ້ ຄະແນນພະຍາຍາມບໍ່ໃຫ້ມັນຖືກນ້ຳເດີ. ຖືກເລີຍໆ ນ້ຳ ແມ່ເດີ ຢ່າມັນເຊີຍເດ້ ບໍ່ໃຫ້ຖືກ ເວລາເຮົາອາບເຮົາກໍດີ ເອົາບໍ່ດື່ນເນາະ. ແຕ່ວັນພຸດຈົນຮອດວັນພຸດມື້ນີ້. ຫາໄຂ້ໆແດ່ບໍ່? ບໍ່ໄຂ້ເດ້ດຽວນີ້ ແຕ່ເກົ່າຄືຍ້ອນນີ້. ພະຍາຍາມບໍ່ໃຫ້ມັນຖືກນ້ຳ ມັນຈະເຊີຍບາດ. ພະຍາຍາມເຮົານີ້ນະ. ຜູ້ສາວຊື່ຫຍັງເລີ ຜູ້ສາວນີ້? ຊື່ຢາ. ສາວຢາ. ງາມເນາະ ຜູ້ສາວ. ບໍ່ງາມ ບ້ານສັກສີເນາະ. ຂີ້ລ້າຍ ບໍ່ງາມ. ມາຢາມເນາະ. ໂອ້ ຫາກໍມາແຕ່ນາບໍ່? ນາທາງເລີ ໄປທາງເລີນາ? ໄປທາງພຸ້ນແຫຼະ. ໄປແຄມເຊບາຍພຸ້ນ. ໂອ້ຍ ວ່າບໍ່ຮູ້ເດ້ ຂ້ອຍເຄີຍໄປກັນເຊບາຍນີ້ ທາງກອບໄຟບ້ານໃຫຍ່ໆນະ ໄປຈັກ ຕົ້ນມ່ວງທາງນັ້ນນະ. ແມ່ນລະ ທາງທົ່ງນະ ໄປຈັກທາງນັ້ນບໍ່? ເທົ່ານັ້ນແຫຼະ. ໄປເຮັດຫຍັງເທົ່ານັ້ນນະ? ແຕ່ເກົ່າກໍໄປເຮັດວຽກຢູ່ພຸ້ນ. ຢ່າຖ່າຍແມ່. ໂອ້ຍ ໃຫ້ FC ໄດ້ເບິ່ງໄດ້ເຫັນເນາະ ພີ່ນ້ອງຝັ່ງໄທຝັ່ງລາວ ຕ່າງປະເທດເນາະ. ມື້ນີ້ກໍມາພໍ້ສາວບ້ານປ່າດອກໄມ້ບານກາງປ່ານະພີ່ນ້ອງ ທີ່ບ້ານສົບເຊເນາະ. ສາວຢານະ ບໍ່ທັນມີແຟນບໍ່? ບໍ່ມີ. ຍັງບໍ່ທັນມີ. ຍັງໂສດຢູ່ເນາະ. ໂສດ. ໂສດມາໄດ້ຈັກປີລະ ຈັກປີລະ? ໂສດແຕ່ເກີດ. ໂສດແຕ່ເກີດ. ອາຍຸໄດ້ຈັກປີລະຊະ? ອາຍຸ 17 ຫຼື 18 ນີ້ແຫຼະ. 17 ປີເນາະ ຍັງໂສດຢູ່ພີ່ນ້ອງທຸກຄົນເນາະ. ສາວເຜົ່າມັງກອງ ເຜົ່າບລູ ເຜົ່າບລູເນາະ. ສາວເຜົ່າບລູຍິ້ມຫວານພີ່ນ້ອງ ເອົາມາຝາກມາຕ້ອນ FC ພີ່ນ້ອງທາງຝັ່ງໄທ ຫຼືວ່າທາງສະຫະລັດອາເມລິກາເນາະ. ສົມມຸດວ່າພີ່ນ້ອງຝັ່ງໄທເນາະ ຢາກມາຢ້ຽມມາຢາມ ມາຫຼິ້ນ ມາລຶ້ງມາເຄີຍນີ້ ຍິນດີຕ້ອນຮັບຢູ່ບໍ່? ຍິນດີຕ້ອນຮັບສະເໝີ. ສົມມຸດເຂົາຢາກຂໍເປັນແຟນເດ້ ຊ່າງເດ້? ຄ່າດອງແພງບໍ່ຢູ່ພີ້ບໍ່? ຮະ? ບໍ່ໄດ້ແພງປານໃດ ຖ້າໝູ່ນັ້ນ. ເທົ່າໃດກະວ່າ? ບໍ່ ເດີກະ ຮະ? ຄ່າດອງຕາມໃຈໃຜມັນເນາະ. 50 ລ້ານ. 50 ລ້ານບໍ່? ຄວາຍງົວ. ຄວາຍງົວພ້ອມ. ບາງຄົນກໍມີຄຳຢູ່ໄດ໋. ມີຄຳນີ້ບໍ່? ຕາມຮີດຄອງຫັ້ນແຫຼະເນາະ. ພີ່ນ້ອງເອີຍເນາະ ເພິ່ນວ່ານີ້ເວົ້າລົງໆລ່າງໆໄປຊື່ໆເນາະ ບາງເທື່ອກໍຄັນຮັກກັນແທ້ໆກໍຄືຊິບໍ່ຮອດເນາະ. ບໍ່ຮອດ. 50 ລ້ານນະເວົ້າຊື່ໆ ມີຮອດແສນບາດຈັ່ງໃດພີ່ນ້ອງເອີຍ ຄ່າດອງສາວຍ່າເນາະ. ມາຢາມນ້າສາວບໍ່? ຢາມນ້າສາວນະ ນ້ອງເອີຍ ລາວຫວຽດນາມເນາະ ໄປເຮັດຢູ່ເຮັດກິນແຫຼະ ຫວຽດນາມເນາະ ພີ່ນ້ອງທຸກຄົນເນາະ ເຮັດໃຫ້ບາດເຈັບສາຫັດ ມາຢ້ຽມກັນພີ່ນ້ອງໃນນີ້ແຫຼະ ຢູ່ເຂດຊົນນະບົດເຮົານີ້ ມາຢ້ຽມກັນພີ່ນ້ອງເອີຍ ບາງເທື່ອບໍ່ໄດ້ເວລາກໍມາຢ້ຽມກາງເວັນເນາະ ອັນນີ້ກໍ 3-4 ໂມງແລງແລ້ວ ແບັດຈົນໝົດ. ໄປເຮັດງານ ບໍ່ໄດ້ຄິດຈະໄປເຮັດງານຢູ່ໄທບໍ່? ບໍ່ ບໍ່ເຄີຍໄປ. ບໍ່ເຄີຍໄປ. ເຫັນວ່າຄິດຢາກໄປຢູ່ ບໍ່ເຄີຍ ບໍ່ຄິດຢາກໄປເລີຍເນາະ. ບໍ່ ຢາກໄປແຖວວຽງແຖວສະຫວັນກໍພໍແຫຼະ ບໍ່ຢາກໄປໄກ. ອັນຢູ່ໄທພັດເງິນເດືອນຫຼາຍເດ້ເນາະ. ບໍ່ເຄີຍໄປ. ບໍ່ເຄີຍໄປແລ້ວບໍ່ກ້າໄປເນາະ. ຄົນໃນບ້ານນີ້ເຂົາບໍ່ສູ່ໄປເຮັດງານຢູ່ໄທໄປຊະ? ໄປ ຊາວນອກໄປ ເອົາຜົວບ້ານຫຍັງເຈົ້າ ບ້ານເຈົ້າ? ນາມະເກີ. ບ້ານນາມະເກີບໍ່ ໄປເຮັດຊິວບໍ່? ເຮັດຊິວບໍ່? ຊາວນອກເອົາທີ່ນັ້ນ ບ້ານເຮົານີ້ເອົາເລີຍເດ້ ເຮັດຊິວນາມະເກີ ແມ່ນແຫຼະ ຊາວນອກໄດ້ລູກສອງຄົນ. ເຈົ້າເດ້ ຈະບໍ່ທັນຈະໄດ້ຜົວບໍ່? ບໍ່. ຫຼືວ່າບໍ່ທັນມີຜູ້ເອົາ? ບໍ່ມີແນ່ ຍັງໂສດຢູ່. 20 ປີກ່ອນຈຶ່ງເອົາຜົວ. 20 ປີກໍຍັງເອົາຜົວ. ຄັນມີຜູ້ມາມັກມາເອົາເດ້ຊະ ມາຂໍເດ້ຊະ? ເອົາ ມັນກໍເອົາແຫຼະ ມີຜູ້ມັກເສີ. ອັນນີ້ຍັງບໍ່ມີຊິເນາະ. ອ້າຍນ້ອງມີຈັກຄົນຊັ້ນໃນເຮືອນ? ເຈັດແປດຄົນ. ເຈັດແປດຄົນ. ເຈົ້າເປັນລູກສາວຫຼ້າບໍ່? ບໍ່ ເປັນລູກສາວກາງ. ລູກສາວກາງ. ເອື້ອຍຈັກຄົນຊະ? ເອື້ອຍສອງ ອ້າຍສອງຄົນ ແລ້ວກໍນ້ອງສາມຄົນ. ເປັນພີ່ນ້ອງກັນບໍ່ກັບລຳເງິນຜູ້ເອົາຜົວນະ? ເອີ ແມ່ນ. ຮະ? ເຈົ້າເປັນນ້ອງລາວບໍ່? ເອື້ອຍນ້ອງ ລູກ ເອື້ອຍນ້ອງຊື່ໆ. ແຕ່ເກົ່າຂ້ອຍກໍ ຜົວລຳເງິນ ມັນມີຜູ້ມາ ພໍ່ລຳເງິນນີ້ບໍ່? ພໍ່ລຳເງິນເປັນ ມາຫຼິ້ນນຳລາວ. ພໍ່ມັນນີ້ ເຮືອນໃກ້ໆແຖວນັ້ນເນາະ. ເອີ ກໍດຽວນັ້ນແຫຼະ. ເອີ ລຳຄ່ອຍຈອດລົດຈັກນີ້ ເຈົ້າວ່າຊິເຮືອນລາວບໍ່ຈັກ ຄ່ອຍຈອດລົດຈັກ. ມີເຫັນ. ມີເຫັນບໍ່? ລົດເວັບໄອໃດ? ໄມ່ເຫັນ ຈັກແລ້ວ. ເອີ ແມ່ນຊະ ໃກ້ເຮືອນຕຸກໍ່ຕົວທາງເຂົ້າມາເດ້. ເອີຍ ພຸ້ນຂຶ້ນກໍ່ໄປເນາະ. ບໍ່ແມ່ນໄດ໋ ເຮືອນສາວນ້ຳເງິນຢູ່ພີ້. ຄືເຮືອນສາວນ້ຳເງິນພະພຸ້ນເຮືອນນັ້ນ. ພະທາງພະນັ້ນ. ເອີ. ໂອ້ ມີໄປເນາະ ເຮັດງານຢູ່ໄທເນາະ ມີກ້າໄປ ບໍ່ເຄີຍໄປເນາະ. ຄັນຜູ້ບ່າວຝັ່ງໄທມາຫາແຫຼະ ເອີ ຍິນດີຕ້ອນຮັບເນາະ. ຍິນດີຕ້ອນຮັບ. ເອີ ຄັນເຂົາມາຂໍເດ້ຊະ ເຂົາມັກເຂົາມາຂໍເດ້ຊະ? ກໍເບິ່ງກັນໄປກ່ອນ. ເອີ. ຈັກກັນ. ເອົາບໍ່ໄດ້ເນາະ ບາງເທື່ອ FC ພີ່ນ້ອງຝັ່ງໄທເນາະ ຫຼືວ່າຕ່າງປະເທດ ເພິ່ນກະຍິນດີຕ້ອນຮັບເນາະ. ຢູ່ບ້ານເພິ່ນກະເປັນບ້ານຊົນນະບົດ ບ້ານໜຶ່ງທີ່ສະຫງົບພີ່ນ້ອງ ເປັນທີ່ໜ້າຢູ່ເນາະ ໜ້າຄົ້ນຫາ ຢູ່ບ້ານສົບເຊເນາະ ເມືອງອາດສະພອນ ແຂວງສະຫວັນນະເຂດ ສປປ ລາວ ພີ່ນ້ອງ. ເຂດຊົນນະບົດ ຊົນເຜົ່າບໍ່ຮູ້ ແຕ່ເວົ້າພາສາຜູ້ໄທນີ້ກະເພິ່ນກະຮູ້ຈັກເຂົ້າໃຈເນາະ ເວົ້າພາສາລາວກະລາວຮູ້ໝົດເນາະ. ມັນຈະກາຍເປັນລາວໂຊຍແລ້ວ ຂ້ອຍເບິ່ງເນາະ ບໍ່ຄ່ອຍເວົ້າໄປເລີຍ ຂ້ອຍມານີ້ຍັງບໍ່ໄດ້ຍິນຜູ້ເລີເວົ້າພາສາເຈົ້າ. ເຈົ້າກໍເຂົ້າໃຈຢູ່ບໍ່? ເຂົ້າໃຈຢູ່. ຂ້ອຍເວົ້ານີ້ໃດ໋. ເຂົ້າໃຈຢູ່ ແຕ່ເຂົາບໍ່ເປັນເວົ້າ ເວົ້າກໍບໍ່ຄື ຄົນຫຼາຍຄົນບໍ່ເວົ້າເນາະ ບໍ່ເວົ້າ ຫຼາຍຄົນບໍ່ເວົ້າ. ແມ່ລູກມາເອົາຜົວນາຍສະເລາະ ເວົ້າຄວາມເຂົາ ເຂົາວ່າ. ແຕ່ລະມື້ກັບຜູ້ບ່າວມາລົມຢູ່ບໍ່? ທ່ຽວມາຫຼິ້ນນຳຢູ່ບໍ່? ບໍ່ມີນະ. ຍັງບໍ່ມີເນາະ ຍັງໂສດຢູ່ເນາະ. ໂສດ. ເອີ ໃຜຊິພາເຮັດໄຮ່ເຮັດນານະ? ຮະ? ແຕ່ລະປີໃຜພາເຮັດໄຮ່ເຮັດນາ? ພໍ່ແມ່. ອີ່ພໍ່ອີ່ແມ່ບໍ່? ເອີ ດຳນາກໍເປັນເຈົ້າເນາະ. ເປັນຫັ້ນແຫຼະ ດຳນາເນາະ. ການມັນແຫຼະ ນັ້ນເລື່ອງໄຮ່. ໄກບໍ່ນານະ ຢູ່ບ່ອນເຈົ້າເວົ້ານະ ໄກເຊບາຍ. ແຖວເຊບາຍຫັ້ນແຫຼະ. ສະບາຍເນາະ ບໍ່ມີນ້ຳກໍດູດຂຶ້ນແຕ່ເຊແລ້ວເນາະ. ມີບໍ່ຈັກດູດກະ? ມີ ບໍ່ໄດ້ແກ້ໄຂເນາະ. ມາແຕ່ຊິເລີນະ ມາແຕ່ນາ. ຂຶ້ນມາເລີຍເດີ ຢ່າຂຶ້ນ ຂຶ້ນມາເລີຍເດີ. ວ່າຈະຂຶ້ນເຮືອນນະ ເຮືອນເຈົ້າລະວ່ານີ້. ໂອ້ຍ ມາ ຖ່າຍຄລິບ ມາຫຼິ້ນ ມາຫຼິ້ນ ມາຫຼິ້ນນຳຜູ້ສາວ. ມາເຮັດຈີບສາວຢູ່ນີ້ບໍ່ເປັນ. ພໍ່ເຖົ້າໃຫຍ່ແລ້ວນະພີ່ນ້ອງເອີຍ. ບ້ານນາມະເກີພຸ້ນໃດ໋. ນາເກືອ ນາເກືອນີ້ເຮັດຊິວຢູ່ບໍ່? ເຄີຍໄປຢູ່ບໍ່? ເຈົ້າກໍເຄີຍເຂົ້າເມືອງວິລະຢູ່ບໍ່? ເຄີຍ. ເຄີຍໄປຢູ່ເນາະ. ເຄີຍໄປຢູ່ ແຖວຊຸມເມືອງວັງນີ້ເຄີຍໄປ. ເຄີຍ ໄປ ເວລາໄປອັນຊື້ເຄື່ອງຊື້ໃນຄົມໃນກິນນີ້ ໄປເມືອງອາດສະພອນພຸ້ນບໍ່ ຫຼືວ່າໄປຈຸດຊຸມເມືອງວັງນີ້? ໄປຊຸມ ໄປຈຸດຊຸມນີ້ມັນໄກກວ່າເນາະ. ຢູ່ບ້ານແກ້ວວິໄລນີ້ເນາະ. ສ່ວນຫຼາຍໄປຜູ້ດຽວບໍ່? ສ່ວນຫຼາຍກໍບໍ່ໄດ້ໄປ ຈັກຊິໄປເຮັດຫຍັງ. ມັນໄກເນາະ ເຂດຊົນນະບົດນີ້ພີ່ນ້ອງ ໄກຈາກຕົວເມືອງ ບໍ່ສູ່ໄດ້ໄປໃສເນາະ ມີແຕ່ໄປນາເນາະ. ມີແຕ່ໄປໄຮ່ໄປນາ. ຊ່ວງສົງການນີ້ໄປຫຼິ້ນຢູ່ໃສຊະ? ຫຼິ້ນຢູ່ບ້ານບໍ່? ຫຼິ້ນຢູ່ບ້ານ. ຫຼິ້ນຢູ່ບ້ານນີ້. ສາວຍ່ານີ້ຍິ້ມຫວານແທ້ໆ ພີ່ນ້ອງເນາະ. ໄປນັ້ນແຫຼະ ປານນັ້ນແຫຼະ ປາກອອກເນາະ. ແລະເອົາ ມັນຊິເຂົ້າ ເອົາ ພາບບັນຍາກາດເນາະ ສາວງາມຢູ່ບ້ານສົບເຊ ພີ່ນ້ອງ ມາຝາກມາຕ້ອນພີ່ນ້ອງທັງຝັ່ງໄທ ຝັ່ງລາວ ຕ່າງປະເທດເນາະ ຢາກມາທ່ຽວມາຊົມບັນຍາກາດໃນບ້ານສາວຍ່າເນາະ ກໍມາໄດ້ພີ່ນ້ອງ ມາສຳຜັດຕົວຈິງກັບນ້ອງເພິ່ນໄດ້ເນາະ. ເຮືອນນະໃກ້ກັບເຮືອນສາວນ້ຳເງິນນະເນາະ. ເພິ່ນກໍຍິ້ມຫວານໆ ພີ່ນ້ອງເອີຍ ຍິ້ມດີໆເນາະ. ບໍ່ໄດ້ຫວານເລີຍ. ຖ້າມີຜູ້ບ່າວສົນໃຈເນາະ ດຽວຊິຕິດຕໍ່ໃຫ້ເດີ. ແນວໃດກໍໄປຫາມາແວ່ໄດ້ເນາະ ລຶ້ງເຄີຍກັນເນາະ. ມາຈັກຄົນ? ມາຜູ້ດຽວແຫຼະ. ຂີ່ລົດຈັກບໍ່? ລົດຈັກ. ໄປຢູ່ແດດນີ້ ໄປເຂົ້າກ່ຽວ. ບັດຝົນຕົກແລ້ວຊິຍາກ. ຝົນຕົກກໍເມືອທາງພຸ້ນແຫຼະ ທາງ ຫົນທາງຍາກເດ້ນີ້ເນາະ. ທາງເຊໂປນພຸ້ນແຫຼະ. ບ້ານເຈົ້ານີ້ຫົນທາງຍາກເດ້ ບັດຝົນຕົກນີ້ເນາະ. ມັນຫຼາຍຫ້ວຍ. ຜູ້ນີ້ນະ ອາຍະເຈົ້າບໍ່? ເອີ້ນອາຍະຄືກັນບໍ່? ຢູ່ແຖວເມືອງນອງເອີ້ນອາຍະບໍ່? ຜູ້ນີ້ແຫຼະອາຈ້ວຍ ຄືວ່ານັ້ນແຫຼະ ຄືກັນບໍ່? ບໍ່ຄືແຫຼະ ຜົວເມຍແນວນັ້ນ. ຜົວເມຍເນາະ ແຖວນັ້ນເພິ່ນວ່າ ອັນນີ້ລະອາຈ້ວຍ. ມັນບໍ່ຄືກັນໄດ໋ ອາຍະເດ້ ເມຍວ່າຜົວບໍ່ ແນວນັ້ນບໍ່? ຜົວບໍ່ເມຍ. ຄືດຽວກັບແຖວບ້ານເຮົາແຫຼະ ຕ່າງລຶ້ງເຄີຍກັນ ເອີ້ນເຮີ້ຍ ເຮີ້ຍ. ບ້ານນ້ຳເກືອນີ້ຄົນລາວເທິງເດ້ເນາະ. ຜູ້ໄທ. ຂ້ອຍບໍ່ເຂົ້າໃຈດອກ ເວົ້າພາສາບໍ່ຮູ້ແລ້ວແຫຼະ. ນີ້ເນາະ ບ້ານອັນນັ້ນນັ້ນເນາະ ບ້ານຄູເຕ້ຍນັ້ນ ຊຸບ້ານເມຍ ບ້ານນາຍສະຫຼະນັ້ນ. ບ້ານຊ່າງເລ່ແລ້ວນະ ລາວເທິງແລ້ວບ້ານນັ້ນນະ. ບໍ່ໄດ້ໄປຫຼິ້ນແກ້ງມົມບໍ່? ຄືວ່າເຂົາມີແກ້ງຊ່ວງສົງການ ບໍ່ໄດ້ໄປບໍ່? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປເນາະ ບໍ່ມີໝູ່ໄປຫວາ? ບໍ່ມີລົດ. ລາວເທິງແລ້ວເນາະ ຄົນຕຸ້ມຄົນໄຊແລ້ວ. ແມ່ນ ກາຍນຳມາເກີໄປກໍແມ່ນນັ້ນແຫຼະ. ບາກອັນນັ້ນກໍຊູເມຍຢູ່ບ້ານປາໂກຍນັ້ນກໍ ອາຈານຈັນໂທຍຫັ້ນກໍແມ່ນລະ. ພໍໄດ້ລຶ້ງໄດ້ເຄີຍກັນເນາະ. ຊິວແລ້ວນັ້ນ ຈັນໂທຍຫັ້ນ. ນີ້ແຫຼະພີ່ນ້ອງ ເວລາພີ່ນ້ອງມາແວ່ມາຫາເນາະ ກໍມານັ່ງແອ່ນນັ່ງລົມກັນ ຄຸຍກັນຢູ່ບ້ານເລີເມືອງເລີເນາະ. ມາທັກທາຍກັນໄດ້ ກໍດີມົກດີໃຈຫຼາຍໆ ມື້ນີ້ເນາະ ໄດ້ມາເຫັນດອກໄມ້ບານກາງປ່າ ພີ່ນ້ອງຊາວຊົນນະບົດບ້ານສົບເຊເນາະ ເມືອງອັດສະພອນພີ່ນ້ອງ. ຍັງໂສດຢູ່ເນາະ ອາຍຸເພິ່ນກໍ 17 ປີເນາະ. ຍັງເຂົ້າໂຮງຮຽນຢູ່ບໍ່? ບໍ່ ບໍ່ໄດ້ເຂົ້າ. ອອກແຕ່ເຫິງແລ້ວ? ບໍ່ໄດ້ຮຽນ. ອອກແຕ່ຫ້ອງ ປ.2 ພຸ້ນ. ບໍ່ໄດ້ຮຽນເລີຍ. ບໍ່ໄດ້ຮຽນເລີຍ. ເປັນແນວໃດຄືມີເຂົານີ້? ບໍ່ຢາກຮຽນ. ເອົ້າ ວ່ານັ້ນຄືສະບາຍແທ້ນະ ມີແຕ່ເຮັດວຽກຊ່ອຍອີ່ພໍ່ອີ່ແມ່ໂລດ. ກະຂຽນເປັນຢູ່ບໍ່ພາສາລາວນີ້? ເປັນ. ເປັນເນາະ. ຮູ້ຈັກຢູ່ໜັງສືກະ. ຮູ້ຈັກຢູ່. ຂ ະແດງວ່າເຂົ້າແຕ່ ປ.1 ປ.2 ພໍອັນໃດຂຽນເປັນແລ້ວເອາະບໍ່? ປ.1 ກໍບໍ່ໄດ້ເຂົ້າ. ບໍ່ໄດ້ເຂົ້າຈັກ. ເອົາ ຄືເປັນຊະ ຄືເກັ່ງປ້ອງແທ້. ຮຽນນຳໂທລະສັບຄູ່ມື້ນີ້. ຊ່າງເປັນເນາະເຈົ້າກະ ພາສາໄທແຮງເກັ່ງດີເດ້ເນາະ. ຮູ້ຈັກພາສາໄທ. ສະຫຼາດນະ. ສາວສະຫຼາດ ພີ່ນ້ອງ ມາເຫັນສາວສະຫຼາດມື້ນີ້. ລົດໄຖກໍມີບໍ່ຢູ່ເຮືອນ? ມີ. ມີເນາະ. ລົດຈັກຈັກຄັນ? ລົດຈັກບໍ່ມີ. ລົດຈັກນີ້ບໍ່ມີເລີຍ. ໄປໃສມາໃສກໍມີແຕ່ຍ່າງ. ຍ່າງໄປ. ໄປນາກໍຍ່າງໄປເນາະ. ໂອ້ຍ ຊາວຍ່າຍິ້ມຫວານນີ້ຍັງບໍ່ມີລົດຈັກ ພີ່ນ້ອງເອີຍ. ເລີດໃຈດີກັນເນາະ FC ຝັ່ງໄທກໍຊ່ອຍເພິ່ນແດ່ເດີ. ມີເຮົາລົດຈັກເນາະ ລົດຖີບ ລົດຈັກນີ້ບໍ່ມີເນາະ ມີແຕ່ລົດມໍເຕີໄຊນະ ພີ່ນ້ອງທຸກຄົນເນາະ. ມີແຕ່ລົດໄຖນາ ພໍໄດ້ໄຖໄຮ່ໄຖນາເນາະ. ນາທົ່ງໜຶ່ງບໍ່? ສອງທົ່ງ. ສອງທົ່ງເຄີກັນບໍ່? ໃກ້ ທົ່ງໜຶ່ງອະ ຢູ່ແຄມພູ. ແຄມພູ ພູຊ່າງແຮ່ພຸ້ນ. ໂອ້ ຄືຊິໄປຊົມວິວຄັກເນາະ ແຕ່ເຮີເນາະ ແຄມພູເນາະ. ຊົມວິວ ວິວງາມ. ວິວງາມຂະໜາດເນາະ ແຄມພູເນາະ. ຍັງຫາຄົນມາເຮັດນາຊ່ອຍຍັງມີໄດ້ເນາະ ພີ່ນ້ອງເອີຍ. ເປັນລູກສາວກາງເນາະ ຄືຊິພໍ່ແມ່ຮັກແພງຂະໜາດເນາະ ບໍ່ສູ່ໄປໃສເນາະ ບໍ່ຄ່ອຍໄດ້ໄປໃສເລີຍ. ບໍ່ໄດ້ໄປໃສ. ມານີ້ກໍຍ່າງມາບໍ່? ຍ່າງມາ. ມາຢ້ຽມພີ່ນ້ອງນີ້ຍ່າງມາເນາະ ກໍຖືວ່າດີອົກດີໃຈຫຼາຍໆ ມື້ນີ້ໄດ້ມາເຫັນສາວຍ່າ ພີ່ນ້ອງ ສາວບ້ານປ່າເນາະ ໜ້າຮັກຫຼາຍ. ດອກໄມ້ບານກາງປ່າເນາະ ຖືວ່າໂຊກດີຫຼາຍ ມື້ນີ້ໄດ້ເອົາມາຝາກມາຕ້ອນ FC ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຖ້າວ່າຜູ້ໃດສົນໃຈຢາກມາສຳຜັດວິຖີຊີວິດຊາວບ້ານຂອງສາວຍ່າເນາະ ກໍມາໄດ້ພີ່ນ້ອງ ທີ່ບ້ານສົບເຊເນາະ ເມືອງອັດສະພອນ ແຂວງສະຫວັນນະເຂດ ສປປ ລາວນະພີ່ນ້ອງ ເຂດຊົນນະບົດເນາະ. ເຮືອນເຈົ້າປະມານຊ່ຳນີ້ບໍ່ ເຮືອນເຈົ້າກະ? ໃຫຍ່ເຕີບບໍ່? ປະມານຊ່ຳນີ້ແຫຼະເນາະ. ຫ້ອງນ້ຳໄດ້ແລ້ວບໍ່? ບໍ່ມີ. ຫ້ອງນ້ຳກໍຍັງບໍ່ມີ. ຖ້າຜູ້ບ່າວເຮັດໃຫ້ແລ້ວເນາະ. ເອົາ ຫ້ອງນ້ຳກໍຍັງບໍ່ໄດ້ ພີ່ນ້ອງ ຍັງຂາດເຂີນຫຼາຍໆຢ່າງເນາະ. ນ້ຳໄດ້ກິນໄດ້ໃຊ້ນ້ຳ? ນ້ຳກະໂປ້ມເອົາ. ໂປ້ມເອົາຂຶ້ນມາກິນເລີຍບໍ່? ເຮັດໃຊ້ໄດ້ບໍ່? ແລ້ວຕົ້ມເອົາບໍ່? ບໍ່ ບໍ່ໄດ້ຕົ້ມ. ກິນເລີຍ? ກິນເລີຍ. ບໍ່ໄດ້ໄປຕັກຄືແຕ່ເກົ່າແຫຼະເນາະ ໄປຕັກຢູ່ຊ່າງດົງອີ່ຫຍັງເນາະ. ບໍ່ສູ່ໄປຕັກດຽວນີ້ເນາະ. ໄປຕັກມີແຕ່ໂປ້ມກິນເລີຍເນາະ. ອັນເຂົາໃຊ້ນັ້ນຖັງອັນນະບໍ່? ລົດນະ. ລົດຖັງອັນນະບໍ່? 20-30 ແມັດນະບໍ່? ນະ ແບບເຮົາ ມັນບໍ່ໄດ້ຈ້າງບໍ່ຊະ? ບໍ່ຈ້າງ. ຈ້າງກໍກິນຖັງແລ້ວ ບໍ່ໄດ້ນຳຈ້າງແລ້ວ ໝູ່ກໍຢາກຂຸດ ເຂົາບໍ່ຂຸດຄວາມດຽວ. ແຖວນີ້ເຂົາຍັງບໍ່ທັນໄດ້ຂາຍນ້ຳນະພີ່ນ້ອງເນາະ. ແບບຖັງຂຶ້ນມາກໍກິນເລີຍເນາະ. ຖັງມາ. ຕູ້ເຢັນກໍຍັງບໍ່ທັນມີ ຊ່ຳບໍ່ຈັກ. ບໍ່ມີ. ບໍ່ມີນະ. ຕູ້ເຢັນພັດລົມ ຍັງຈະວ່າເຖິງພີ່ນ້ອງເຂດຊົນນະບົດເຮົານີ້ເນາະ. ອັນໄດ້ໄຟຟ້າກໍຍັງດີເລີຍເນາະ. ຫາກໍໄດ້ນີ້ບໍ່ໄຟຟ້າກໍ? ກໍໄດ້ນີ້ແຫຼະໄຟຟ້າກໍ. ໂອ້ຍ ໜ້າສົງສານໄດ໋ສາວຍ່ານີ້ກັບພີ່ນ້ອງ ຫາໄດ້ແຕ່ໄຟຟ້າເນາະ ຕູ້ເຢັນກໍບໍ່ມີເນາະ. ບໍ່ມີ. ລົດຂີ່ກໍບໍ່ມີ. ລົດຂີ່ກໍຍັງບໍ່ມີ ໄດ້ແຕ່ລົດໄຖນາອີກ ເຄາະຄອດເນາະ ຂາຍງົວຂາຍຄວາຍແຕ່ກີ້ພຸ້ນແຫຼະເນາະ. ໄດ້ກະ ໂອ້ ເລີກກໍຂອບອົກຂອບໃຈຫຼາຍໆເດີສາວຍ່າເນາະ. ມື້ໜ້າຊິແວະມາຫາໃໝ່ ມື້ນີ້ກໍຄ່ຳແລ້ວເນາະ. ຊິເອົາພີ່ນ້ອງຝັ່ງໄທເນາະ ມາຢ້ຽມມາຢາມ ມາຫານ້າເນາະ. ນີ້ເລີກກໍຂອບອົກຂອບໃຈຫຼາຍໆເນາະ. ຍັງຕຳເຂົ້າຢູ່ນະ ຄົກ ຄວາມທຸກນະ. ຍັງຕຳເຂົ້າ ຕຳເປັນບໍ່ເຂົ້າກະ? ເປັນ ຕຳ. ມື້ໜ້າຊິມາເກັບເອົາພາບບັນຍາກາດສາວຍ່າເນາະ ຕຳເຂົ້າພີ່ນ້ອງ. ມື້ນີ້ບໍ່ໄດ້ຕຳບໍ່ມື້ນີ້? ບໍ່ ບໍ່ໄດ້ຕຳ. ບໍ່ໄດ້ຕຳແລ້ວດຽວນີ້ ສີເອົາ. ໄປສີເຮືອນພີ່ນ້ອງເນາະ. ມັນໄມ່ໄຫວແລ້ວ ມັນເມື່ອຍແມ່ນຄວາມແລ້ວ ຂ້ອຍກໍພ້ອມຈະຢູ່ ເມື່ອຍໄດ໋. ເມື່ອຍແລ້ວຕຳ ຕຳເຂົ້າ ເພື່ອສີໄດ້ນີ້ ໂອ້ຍ ແຕ່ວ່າຜັດສີຫຍັງກໍເປັນເນາະ. ເປັນ. ຖືວ່າການບ້ານການເຮືອນນີ້ຖືວ່າເກັ່ງນະພີ່ນ້ອງ. ອັນນີ້ມາຢາມພີ່ນ້ອງເນາະ ໃກ້ຮອດຍາມໜຶ້ງເຂົ້າແລ້ວ ບໍ່ເມືອໜຶ້ງເຂົ້າບໍ່? ໜຶ້ງແລ້ວເຂົ້າ ສຸກຈົນສຸກແລ້ວເຂົ້ານະ. ສຸກແລ້ວ 4 ໂມງແລ້ວ ຈັກໂມງແລ້ວດຽວນີ້ນະ? ເປັນຈົນສຸກແລ້ວເນາະ ເກັ່ງດີເນາະ. ສຸກແລ້ວເຈົ້າກະ? ສຸກແລ້ວ. ແຕ່ໜຶ້ງມາແຕ່ 4 ໂມງປາຍແລ້ວ ສຸກແລ້ວເນາະ. ໄດ້ຫຍັງກິນແລງ ມື້ແລງ? ຮະ? ກິນໜໍ່ໄມ້ ກິນຂຽດ. ໜໍ່ໄມ້ ກິນຂຽດ. ຫາໜໍ່ໄມ້ມາແຕ່ນາພຸ້ນ ໄປຫາມື້ເຊົ້ານີ້ບໍ່? ຫຼັກໆ ກາເຂົາກະຫາເລີຍມື້ເຊົ້າ. ຊັກກ້າຊ່ອຍພີ່ນ້ອງບໍ່? ແລ້ວແຫຼະ ເຮັດກາຍບຸງເຈົ້າ. ແລ້ວແລ້ວ. ລາວມາແຕ່ຫາໜໍ່ໄມ້ແຕ່ປ່າພຸ້ນນະທຸກຄົນ ແຄມເຊບາຍພຸ້ນເນາະ. ແຕ່ເຊົ້າໆ ໄປແຕ່ເຊົ້າໆນະທຸກຄົນນະ ເອົາໄປແຕ່ເຊົ້າໆເນາະ ມາໄວ້ກິນແລງ ສູ່ອີ່ພໍ່ອີ່ແມ່ກິນເນາະ. ກັບຂຽດເນາະ ໄປກ້ານນຳບໍ່ຂຽດນະ? ກ້ານເອົາ. ເກັ່ງຫຼາຍເນາະ ສາວຊົນນະບົດນີ້ ເກັ່ງທີ່ສຸດ. ເກັ່ງຫຼາຍສາວຊົນນະບົດນີ້ພີ່ນ້ອງເອີຍ. ແຕ່ວ່າບໍ່ຄ່ອຍເຂົ້າໃນເມືອງເນາະ ກໍເລີຍບໍ່ກ້າໄປປະເທດໄທນະພີ່ນ້ອງ ເພິ່ນວ່າບໍ່ກ້າໄປປະເທດໄທ. ສົມມຸດ FC ຝັ່ງໄທໄດ້ຝາກເງິນມາເຮັດບັດ ຢາກເຮັດພາສປອດ ກໍຊິໄປບໍ່? ບໍ່ໄດ້ອີກ ໄປເຮັດງານຢູ່ໄທ. ບໍ່ກ້າໄປ. ບໍ່ກ້າໄປແລ້ວເນາະ ຄັນບໍ່ລຶ້ງກັບເຂົານີ້ບໍ່ກ້າໄປເນາະ. ບໍ່ ບໍ່ໄປ. ແມ່ນຄວາມເຈົ້າແຫຼະ. ຄັນເຮົາບໍ່ມີໃຜລາຍໄດ້ໄປເຮັດງານ ແຕ່ວ່າ ເມືອງໄທນີ້ ສົມມຸດວ່າ FC ຄົນຝັ່ງໄທເນາະ ມາມັກເຈົ້າອີ່ຫຍັງນີ້ ເອົາໄດ້ບໍ່? ບໍ່ມີດອກ. ສົມມຸດມັນມີ ເອົາໄດ້ບໍ່? ໂອ້ຍ ບໍ່ເອົາ. ຮະ? ໄກ. ໄກ. ບໍ່ ບໍ່ ບໍ່ກ້າເອົາ. ຄືຮັບໄດ້ເນາະ ຮັບໄດ້ ຄຳວ່າຮັກຈິງໃຈເນາະ ແຕ່ວ່າຖ້າວ່າໃຫ້ໄປຢູ່ພຸ້ນນີ້ບໍ່ກ້າໄປເນາະ. ບໍ່ກ້າໄປ. ຄັນມາຢູ່ພີ້ແລ້ວເອົາບໍ່? ເອົາ ຮະ? ແມ່ນວ່າພີ້ເອົາເນາະ. ເອົາບໍ່? ບໍ່ຮູ້ແຫຼະ. ນີ້ແຫຼະພີ່ນ້ອງ ມາສຳຜັດຊີວິດຕົວຈິງຂອງສາວຍ່າເນາະ ມື້ນີ້ກໍດີມົກດີໃຈຫຼາຍໆເນາະ ໄດ້ມາສຳຜັດຕົວຈິງ. ມື້ໜ້າຊິມາພາພີ່ນ້ອງມາທ່ຽວມາຊົມບ້ານຂອງລາວໃໝ່ນະພີ່ນ້ອງ. ຢູ່ຫຼາຍກໍເພິ່ນກໍຍິ້ມຫວານໃຫ້ FC ພີ່ນ້ອງມາຕິດຕາມຊົມເນາະ. ໃນເລີຂອບໃຈຫຼາຍໆເດີ ບາຍບາຍ FC ເດີ. ບາຍບາຍ. ບາຍບາຍ ຂອບໃຈຫຼາຍໆ ກັບກ່ອນບາດນີ້.